ຈານໂນດ ຈະໄປເລີຍ. ສະບາຍດີທຸກທ່ານທຸກຄົນເດີ ທີ່ເຂົ້າມາຕິດຕາມໄລຟ໌ສົດ. ຈຸດໝາຍປາຍທາງສຸດທ້າຍຂອງຄະນະຈາລິກ ວັດປ່ານາຂາມ ຈາກພະທາດໂພນມາເຖິງພະທາດຫຼວງວຽງຈັນ ຕອນນີ້ມາຮອດພະທາດຫຼວງວຽງຈັນແລ້ວເດີ. ພະທາດຫຼວງວຽງຈັນກະຕັ້ງຕະຫງ່ານຢູ່ທາງໜ້າລະ. ທີ່ສຸດຂອງການຍ່າງຈາລິກໃນເທື່ອນີ້ກະມາຮອດຈຸດໝາຍປາຍທາງ. ຈຸດໝາຍປາຍທາງສຸດທ້າຍກໍຄືພະທາດຫຼວງວຽງຈັນ. ຕອນນີ້ກໍໄດ້ມາຮອດມາເຖິງພະທາດຫຼວງວຽງຈັນແລ້ວ. ເປັນບຸນເປັນກຸສົນໃຫ້ທຸກທ່ານທຸກຄົນເດີ ທີ່ໄດ້ມາຮ່ວມຈະເລີນກຸສົນນຳຄະນະຄູບາອາຈານ ວັດປ່ານາຂາມ. ຈຸດໝາຍປາຍທາງສຸດທ້າຍມາຮອດມາເຖິງແລ້ວ. ມາຮອດແລ້ວ ພະທາດຫຼວງວຽງຈັນ. ທີ່ສຸດທີ່ຄະນະຄູບາອາຈານໄດ້ຍ່າງກັນມາ ມື້ນີ້ເປັນມື້ທີ 44 ແລະ ສຸດທ້າຍຄູບາອາຈານກໍມາຮອດພະທາດຫຼວງວຽງຈັນດ້ວຍຄວາມສະຫວັດດີ. ໂມທະນາບຸນນຳຄູບາອາຈານເດີ ຍາດໂຍມເດີ. ມັນຊ່ວງເວລານີ້ ຄະນະຄູບາອາຈານເຮົາກໍຈະໄປຫາຈຸດທີ່ພັກກ່ອນ. ຍາດໂຍມທ່ານໃດເດີ ສະດວກເຂົ້າມາກໍເຊີນຈະເລີນພອນ ຊ່ວງແລງປະມານ 6-7 ໂມງເນາະ. ຖ້າຍາດໂຍມສະດວກມາແຕ່ເວັນໆໄດ້ກໍດີເນາະ ຊ່ວງປະມານ 6 ໂມງ ກໍມາຈະເລີນກຸສົນນຳຄະນະຄູບາອາຈານ. ມີຍາດໂຍມມາຖ້າຕ້ອນຮັບຄູບາອາຈານ. ປະມານ 6 ໂມງ 6 ໂມງ 6 ໂມງເຄິ່ງ ປະມານ 6 ໂມງເຄິ່ງກໍໜ້າຈະໄດ້ເລີ່ມແລ້ວ ເພາະວ່າມື້ນີ້ມາຮອດແຕ່ເວັນ. ປົກກະຕິກິດຈະກຳຂອງຄະນະຄູບາອາຈານເຮົາກໍຈະເລີ່ມປະມານ 7 ໂມງໄຫວ້ພະ ແຕ່ວ່າມື້ນີ້ມາຮອດແຕ່ເວັນ ໜ້າຈະມີເວລາໄດ້ຕຽມຕົວໄວ ກໍອາດຈະປະມານ 6 ໂມງ 6 ໂມງເຄິ່ງ. ກໍເຊີນຈະເລີນພອນທຸກທ່ານທຸກຄົນເດີ ຍາດຕິທຳທາງນະຄອນຫຼວງວຽງຈັນ ທີ່ຢູ່ໃກ້ຢູ່ໄກກໍດີເດີ ເຊີນຈະເລີນພອນ. ອະນຸໂມທະນາບຸນນຳເຈົ້າພາບເຈົ້າສັດທາ ຍາດຕິທຳທີ່ມາຕ້ອນຮັບຄະນະຄູບາອາຈານ. ສາທຸ ສາທຸ ມີບຸນອີ່ຫຍັງກໍແບ່ງໃຫ້ໝົດເດີ ແມ່ຕູ້ແມ່ນາຍເດີ. ສາທຸ ສາທຸ. ຜູ້ໃດສະດວກເດີ ເຊີນຈະເລີນພອນເນາະ ມື້ແລງມາຈະເລີນກຸສົນນຳຄະນະຄູບາອາຈານ ຢູ່ວັດປ່ານາຂາມ ເອີຍ ບໍ່ແມ່ນ ຢູ່ພະທາດຫຼວງວຽງຈັນ. ມື້ອື່ນຄະນະຄູບາອາຈານຮັບທານຢູ່ພະທາດຫຼວງວຽງຈັນ ແລ້ວກໍອາດຈະໄປກາບຍາທ່ານໃຫຍ່ມະຫາເວດມະເສໄນ ແລ້ວກໍຄະນະຄູບາອາຈານເຮົາກໍຈະໄດ້ເດີນທາງເຂົ້າໄປທາງວັດປ່ານາຂາມ ຕ້ອງມີກິດນິມົນຢູ່ທາງໂພນໄຊ. ອາດຈະໄດ້ໄປແວະຍາດໂຍມກ່ອນ ຈັ່ງຄ່ອຍຈະເຂົ້າວັດປ່ານາຂາມ. ຈະເລີນພອນໂຍມປູນາ. ສາທຸ ສາທຸ ມີບຸນກຸສົນຫຍັງແບ່ງໃຫ້ໝົດເດີ. ສາທຸ ຫົດເລີຍ ຫົດທາງທ່າເລີຍກໍໄດ້. ສາທຸ ສາທຸ ຢູ່ດີມີແຮງເດີ. ສາທຸ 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 ມີບຸນກຸສົນຫຍັງແບ່ງໃຫ້ໝົດເດີ. ສາທຸ ສາທຸ. ສາທຸ. ທຸ ສາທຸ ສາທຸ ແບ່ງບຸນໃຫ້ໝົດເດີ ສາທຸ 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 ມາແຕ່ປາກລາຍເດ້ເນາະ ໂດຍ ສາທຸເດີ. ຫຼັງຈາກທີ່ຄະນະຄູບາອາຈານເຮົາໄດ້ອອກມາຈາກພະທາດໂພ້ນຕັ້ງແຕ່ວັນທີ 30 ເດືອນ 1 ປີ 2025 ຈຸດໝາຍຫຼັກຫ້າຈຸດເນາະ ພະທາດໂພ້ນ, ພະທາດອິງຮັງ, ພະທາດເມືອງເກົ່າສີໂຄດຕະບອງ, ພະບາດໂພນສັນ ແລະກະທ້າຍທີ່ສຸດກະພະທາດຫຼວງວຽງຈັນ. ມື້ນີ້ກະເປັນມື້ທີ 44 ວັນທີ 14 ເດືອນ 3 ປີ 2025 ຄະນະຄູບາອາຈານ50 ກວ່າຊີວິດ ແລະກະຍາດຕິທຳທີ່ຕິດຕາມມາ ກະໄດ້ມາຮອດມາເຖິງພະທາດຫຼວງວຽງຈັນ. ກ່ອນຈະສິ້ນສຸດໂຄງການເດີ ເຊີນຈະເລີນພອນທຸກທ່ານທຸກຄົນມາຈະເລີນກຸສົນນຳກັນ ແລງມື້ນີ້ ແລ້ວກະ ຮັບທານມື້ອື່ນ ແລ້ວກະໂຄງການຍ່າງຈາລິກເທື່ອນີ້ເນາະ ກະຈະໄດ້ສິ້ນສຸດລົງ ແລ້ວກະຄະນະຄູບາອາຈານກະຈະໄດ້ກັບວັດປ່ານາຂາມ. ບຸນກຸສົນທັງຫຼາຍທັງປວງທີ່ຄະນະຄູບາອາຈານໄດ້ຍ່າງກັນມາ3 ເດືອນ 3 ເດືອນທີ່ຄະນະຄູບາອາຈານເຮົາຍ່າງ ຕັ້ງແຕ່ຢູ່ຝັ່ງໄທແດ່ ຍັງຢູ່ຝັ່ງລາວແດ່ ລວມໆກັນກໍ3 ເດືອນ. ຂໍນ້ອມບຸນກຸສົນທັງຫຼາຍທັງປວງນີ້ບູຊາພະລັດຕະນະໄຕ ພະພຸດ ພະທຳ ພະສົງ ໂດຍເອົາພະທາດຫຼວງເປັນນິມິດໝາຍໃນການລະລຶກເຖິງພະລັດຕະນະໄຕ ແບ່ງບຸນແບ່ງກຸສົນໃຫ້ທຸກທ່ານທຸກຄົນເດີ ທີ່ເຂົ້າມາຕິດຕາມ. ສາທຸ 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 ໂມທະນາບຸນນຳເດີແມ່ວັນເດີ. ອໍ ແມ່ອອກໝອນມາຮອດເສີຍ. ເກັ່ງຫຼາຍ. ຄະນະຄູບາອາຈານເຮົາຈະພັກຢູ່ວັດທາດຫຼວງເໜືອ ກະທາງຍາດຕິທຳເພິ່ນໄດ້ຂົນຂວາຍຈັດສະຖານທີ່ເອົາໄວ້ຖ້າ. ແນວຄຳ ເພິ່ນຕຽມເຕັນ ຕຽມໂຕະ ຕຽມຫຍັງໄວ້ຖ້າລະ. ມື້ເຊົ້າຄະນະຄູບາອາຈານເຮົາຈະມາພິຈາລະນາອາຫານຢູ່ໜ້າເສມາວັດພະທາດຫຼວງເໜືອ. ທ້າຍທີ່ສຸດໃນການຍ່າງຈາລິກ3 ເດືອນ ຕັ້ງແຕ່ວັນທີ 10 ເດືອນ 12 ປີ 2024 ມື້ນີ້ກໍວັນທີ 14 ເດືອນ 3 ປີ 2025 3 ເດືອນ 3 ເດືອນທີ່ອອກຈາກວັດ 3 ເດືອນທີ່ອອກຈາກວັດມາ ອອກຈາກວັດປ່ານາຂາມ ຍ່າງຈາກທາງຝັ່ງໄທກໍ40 ກວ່າມື້ ມາຮອດພະທາດຫຼວງວຽງຈັນກໍບໍ່ທັນໄດ້ເຂົ້າວັດ ລົງໃຕ້ຕໍ່. ເປົ້າໝາຍຄືຢູ່ວັດເນາະ ແຕ່ວ່າທັນໄດ້ເຂົ້າວັດ ຄິດຮອດວັດ. ດຽວກ່ອນ ທີ່ຮ້ານແມ່ ໄດ້ຂຶ້ນນະ. ບໍ່. ຝາກເຖິງຍາດໂຍມເດີ ມື້ແລງມາຈະເລີນກຸສົນນຳຄະນະຄູບາອາຈານເດີ ມາໄຫວ້ພະສວດມົນເນາະ ມານ້ອມລະລຶກເຖິງພະລັດຕະນະ ຄຸນພະລັດຕະນະໄຕ ບຸນກຸສົນທັງຫຼາຍທັງປວງ ນ້ອມບູຊາເອົານິມິດໝາຍ ກໍຄືພະທາດຫຼວງວຽງຈັນ ເປັນເຄື່ອງໃນການລະລຶກເຖິງຄຸນພະສີລັດຕະນະໄຕ ພະພຸດ ພະທຳ ພະສົງ. ຊ່ວງເວລານີ້ອາດຕະມາພາບຈະຍຸຕິການໄລຟ໌ສົດໄວ້ສ່ຳນີ້ກ່ອນເດີ. ຖ້າວ່າມີກິດຈະກຳຫຍັງ ກໍຈະເອົາມາໄລຟ໌ສົດໃຫ້ຍາດໂຍມໄດ້ຕິດຕາມ ທັງໃນເພຈວັດປ່ານາຂາມ ຫຼືວ່າເພຈສາສະນະວົງ ບຸນກຸສົນທັງຫຼາຍທັງປວງທີ່ຄະນະຄູບາອາຈານໄດ້ຈະເລີນມາ ກໍໃຫ້ທຸກທ່ານທຸກຄົນມີສ່ວນ ທ້າຍທີ່ສຸດກໍເພື່ອໃຫ້ໄດ້ບັນລຸເຖິງມັກຜົນນິບພານດ້ວຍກັນທຸກທ່ານທຸກຄົນ. ເບິ່ງຫຼາຍດີກວ່າ.